ສະບາຍດີທຸກຄົນ ມາເຈີກັນອີກແລ້ວເນາະ. ມື້ນີ້ເນາະ ເຮົາກໍຈະມາແຕ່ງດັ່ງຊື່ຄລິບເລີຍເນາະ ກໍຄືລຸກ Friday Night ຫຼືວ່າສຸກຫັນສານັ້ນເອງ. ແລະ ຖ້າທຸກຄົນຢາກຮູ້ວ່າລຸກນີ້ເປັນແບບໃດ ໄປຕິດຕາມກັນເລີຍ. ແລະ ຕໍ່ໄປກໍຈະມາລົງ foundation ກັນ. ມື້ນີ້ໃຊ້ຂອງ Revlon ດຽວໆເລີຍເນາະ ໂຕນີ້ເລີຍ Revlon 24 Hours ເນາະ. ໂຕນີ້ຄຸມມັນໄດ້ດີເນາະທຸກຄົນ. ເຮົາຈະມາເບກໃຕ້ຕາກັນດ້ວຍສີກັນແປ້ງ translucent powder ໂຕນີ້ເລີຍ. ຕອນນີ້ຄືເຮົາເບກໃຕ້ຕາໄວ້ແລ້ວເນາະ. ຕໍ່ໄປກໍຄືຈະເປັນການແຕ່ງຕາ. ມື້ນີ້ເຮົາຈະໃຊ້ palette ຂອງ The Balm ພຽວໆເລີຍ ໂຕນີ້ ສີ Dirty ເນາະ. ຈະມາຂັດເບົ້າເລີຍ ສີນ້ຳຕານຂັດລົງໄປ ເຄາະນ້ອງອອກເນາະ. ຂໍເບິ່ງແວ່ນເນາະທຸກຄົນເນາະ ຂໍອະນຸຍາດເບິ່ງແວ່ນ. ສີນ້ຳຕານລົງໄປເລີຍເນາະ ຂັດນ້ອງເບົ້າຕາຂອງເຮົາ. ໃຊ້ສີນ້ຳຕານທີ່ຊື່ສີ Slick ອີກຄັ້ງໜຶ່ງເນາະ ເບົາໆເນາະ ແຕະບໍລິເວນຫາງຕາເບົາໆ ແລ້ວກໍເຮັດໃຫ້ນ້ອງເປັນສາມຫຼ່ຽມ. ເຫັນບໍ່? feeling ກໍແບບ ໂອ້ຍ ເບົ້າຕາແບບ sorry ເດີແມ່ໃຫ້ມາ. ມາລົງສີນີ້ກັນຕໍ່ເນາະ ກໍຄືສີ Sexy ເປັນສີອອກເປັນມ່ວງໆ ລົງບໍລິເວນຫາງຕາເລີຍເນາະ ສີ Sexy ສີມ່ວງເມື່ອກີ້ນີ້. ປະມານນີ້ທຸກຄົນ ກໍຈະໄດ້ຄວາມແບບເລືອບໆ ຄືສີ Snobby ໂຕນີ້ເລີຍ ສີທອງ Snobby. ຂໍອະນຸຍາດໃຊ້ມື ຈະສະດວກກວ່າ. ທາລົງບໍລິເວນກາງຕາ ມັນກໍຈະເປັນສີທອງ ແລ້ວກໍເລືອບແບບນີ້ເບົາໆ. ມື້ນີ້ແຕ່ງຕາງ່າຍໆເນາະ ງ່າຍບໍ່ທຸກຄົນ ຫຼືຄິດໄປເອງ? ແຕ່ກໍງ່າຍໃດ໋ ນ້ອງແບບໃຊ້ປະມານສອງສາມສີແລ້ວກະຈົບເນາະ. Mistine Maxi Black ເຊັ່ນເຄີຍ. ດຽວຂໍໂຕໄປຂຽນ eyeliner ເນາະ ແລ້ວເຮົາຈະກັບມາ. ໂອເຄ eyeliner ຂອງເຮົາກໍມາແລ້ວເນາະ ເຮົາກໍຈະມາປັດແປ້ງທີ່ເຮົາເບກໃຕ້ຕາອອກເນາະທຸກຄົນ ເພື່ອທີ່ເຮົາຈະເກັບລາຍລະອຽດຕາລຸ່ມຂອງເຮົາ ແຕ່ງຕາລຸ່ມ. ເກັບລາຍລະອຽດນ້ອງຕາດ້ານລຸ່ມ. ເຮົາກໍຈະເປັນແບຣນຂອງ Gino McCray ທຸກຄົນ. ຮູບຮ່າງລັກສະນະຂອງນາງກໍແບບຄືແນວດັດຂົນຕາທົ່ວໆໄປ ແຕ່ຄືນາງດັດອອກມາແລ້ວຂົນຕາງອນໜາເດ້ງອີ່ຫຼີເນາະທຸກຄົນ ງອນແບບ ໂອ້ໂຫ ຊຸບເປີເລີຍເນາະ ຂອງ Gino McCray ໄປຕຳກັນເລີຍ. ໂຕນີ້ສາມາດຊື້ໄດ້ທີ່ຮ້ານ Beauty Buffet ທົ່ວໄປໄດ້ເລີຍເນາະ. ເລີດຫຼາຍເນາະ. ດຽວດັດຂົນຕາກັນກ່ອນ. ສຳລັບຂົນຕາປອມເນາະ ກໍດັ່ງທີ່ຮູ້ກັນ ກໍຄືມຸ້ຍໃຊ້ເປັນຂອງແບຣນຟຸ້ງຟິ້ງ Eyelash ເປັນຂອງຄົນລາວເນາະ ໂຕນີ້ເລີຍ ຟຸ້ງຟິ້ງ Eyelash ເນາະທຸກຄົນ. ປຶ້ມປຣິມນາງຫຼາຍເນາະ ໂຕນີ້ໄປສອຍມາໃໝ່. ໂຕນີ້ມັນຈະເປັນແບບຂົນຕາແບບແພໆ. ງານຂົນຕາປອມມາແລ້ວທຸກຄົນ. ມື້ນີ້ຂົນຕາປອມກໍຈະແບບຊອບໆເບົາໆເນາະ ເນື່ອງຈາກສີປາກເຮົາຈະແໜ້ນເນາະ. ມື້ນີ້ຂ້າງລ່າງຂອງເຮົາມື້ນີ້ກໍໃຊ້ຂອງ Maybelline New York ເນາະ ກໍຄືຈະເປັນລຸ້ນຂອງ Volume Express ກໍຄືລຸ້ນນີ້ເນາະ ກັນນ້ຳ. ງານຄິ້ວເນາະ ໂຕນີ້ໃຊ້ຂອງ Merrezca. ແລະ ຕໍ່ໄປເຮົາກໍຈະມາຖົມສີຄິ້ວເນາະ ດ້ວຍໂຕນີ້ເລີຍເນາະ Archita Perfect Brow Waterproof ໂຕນີ້ທຸກຄົນ. ໂຕນີ້ຈະເປັນຂອງເອື້ອຍ Archita ເພາະວ່າລາວເປັນບລັອກເກີເຊັ່ນດຽວກັນເນາະ ໜ້າຮັກຫຼາຍເນາະ. ກະແບບເຫັນລາວແບບວິວຕະຫຼອດ ກໍເລີຍລອງໄປສອຍມາໃຊ້ເບິ່ງ ເຊິ່ງມັນກັນນ້ຳອີ່ຫຼີທຸກຄົນ ກັນນ້ຳໄດ້ເດີ້ ເພາະວ່າໂຕນີ້ມຸ້ຍລອງໃຊ້ຕອນສົງການເນາະ ຄືຄິ້ວນາງຍັງເປະເວີ. ແນະນຳເລີຍ. ຖ້າເຮົາຮູ້ສຶກວ່າເຮົາແຕ້ມຄິ້ວແລ້ວມັນຍັງແບບ ມັນຍັງບໍ່ປັງ ມັນຍັງບໍ່ຮັດລະອຽດ ແນະນຳໃຫ້ໃຊ້ຄອນຊີລເລີເນາະ ແຕ້ມໄປບໍລິເວນກ້ອງຄິ້ວຂອງເຮົາ. ຕໍ່ໄປເຮົາຈະມາຈັດລະບຽບນ້ອງຂົນຄິ້ວຂອງເຮົາໃຫ້ເປັນລະບຽບ ກໍຄືໂຕນີ້ເນາະ ຈະເປັນມາສຄາຣາຄິ້ວຂອງ Cathy Doll ໂຕນີ້ເລີຍ ເປັນຂອງ Cathy Doll ທຸກຄົນ. ເຮົາກໍຈະມາເກັບລາຍລະອຽດຄິ້ວ ປັດນ້ອງຂຶ້ນໄປ ປັດນ້ອງຂຶ້ນໄປເລີຍ. ອີກຂ້າງໜຶ່ງເນາະ ເຊັ່ນດຽວກັນ. ຕໍ່ໄປຈະເປັນງານຄອນທົວເນາະທຸກຄົນ. ມື້ນີ້ເຮົາກໍຈະມາໃຊ້ຂອງ NYC ໂຕນີ້ເລີຍ. ສະພາບແບບເຢັນໆເນາະ ປະມານນີ້ທຸກຄົນ. ເຮົາຈະມາລົງບໍລິເວນກອບໜ້າຂອງເຮົານະຈະ. ໃຊ້ແປງເນາະ ລົງບໍລິເວນກອບໜ້າ. ເປັນແປ້ງຂອງຊາຊິ. ມີຄວາມແບບໜ້າເງົາຄືໜັງປາທູເລີຍ. ອີ່ຫຍັງປະມານນີ້ເນາະ ມຸມປາກ ຄາງ ຈຸດໃດທີ່ເຮົາຢາກໃຫ້ແບບນາງພຸ່ງຂຶ້ນມາດັງ. ໂຕນີ້ເປັນແບຣນຂອງຮູດ້າເນາະ ເປັນລິບສີມ່ວງ. ໂອ້ຍ ຕາຍແລ້ວ ແຊບເວີຂະໜາດເລີຍເນາະ ລິບມື້ນີ້. ບອກແລ້ວວ່າລຸກ Friday Night ຂອງເຮົາຕ້ອງແໜ້ນເນາະ ຕ້ອງແໜ້ນ. ຕໍ່ໄປກໍຈະມາລົງລິບເລີຍເນາະ ປະມານນີ້ເລີຍເນາະ. ລຸກຂອງມື້ນີ້ກໍຈະມີຄວາມແບບແຊບເວີເນາະ ເນື່ອງຈາກເປັນ Friday Night ຂອງເຮົານັ້ນເອງ. ເຮົາກໍຈະມີຄວາມແບບ ໂອ້ຍ ຢາກແບບແຊບໜ້ອຍໜຶ່ງເນາະ. ແລ້ວເຈີກັນໃໝ່ຄລິບໜ້າເນາະ ບາຍ.